ເຈົ້າ ສະບາຍດີບັນດາທ່ານ ມາພົບກັນອີກແລ້ວໃນລາຍການຫ້ອງຮຽນສິ່ງແວດລ້ອມ. ສຳລັບມື້ນີ້ແມ່ນວັນພະຫັດທີ 24 ເດືອນຕຸລາ ປີ 2019. ມື້ນີ້ນີ້ ພວກເຮົາຈະນຳພາບັນດາທ່ານໄປພົບກັບນັກສຶກສາຄະນະວິທະຍາສາດສິ່ງແວດລ້ອມ ພາກວິຊາວິທະຍາສາດປີທີ 2 ເຂົາເຈົ້າຈະມາສາທິດວິທີເຮັດນ້ຳໝັກຊີວະພາບ ນັ້ນຄືການລ້ຽງຈຸລິນຊີສັງເຄາະແສງ. ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ ຂໍເຊີນບັນດາທ່ານໄປຕິດຕາມຊົມພ້ອມໆກັນເລີຍ. ເຊິ່ງຈະມີອຸປະກອນດັ່ງນີ້ ມີຄົກ, ສາກ, ບ່ວງ ແລະກະຖ້ວຍ ແລະ ວັດຖຸດິບນັ້ນກໍມີໄຂ່ 10 ໜ່ວຍ, ນ້ຳປາ, ແປ້ງນົວ ແລະ ນ້ຳໜອງ ແມ່ນພວກເຮົາຈະເອົາຢູ່ທາງຫຼັງຂອງຄະນະຂອງພວກເຮົານັ້ນເອງ. ຕໍ່ໄປແມ່ນພວກເຮົາຈະລົງມືເຮັດເລີຍເນາະ. ເຊິ່ງວິທີເຮັດກໍຈະມີ ເຮົາກໍຈະເອົາໄຂ່ທີ່ເຮົາຕຽມມາມີ 10 ໜ່ວຍ ແລ້ວເຮົາກໍຈະມາທັບໄຂ່ໃສ່ຖ້ວຍໄວ້ ແລ້ວກໍເອົາຕຳເປືອກໃຫ້ມັນລະອຽດ. ເມື່ອເຮົາຕຳເປືອກໄຂ່ລະອຽດແລ້ວ ເຮົາກໍຈະເທໄຂ່ທີ່ເຮົາທັບໄວ້ຕຽມມາ ຖອກໃສ່ຄົກ ແລ້ວເຮົາກໍຈະເອົາ ຄົນຕື່ມ ບ່ວງແປ້ງນົວໃສ່ໜຶ່ງບ່ວງແກງ ເອົາບ່ວງຄົນ ໃສ່ນ້ຳປາກ່ອນ ນ້ຳປາສອງບ່ວງແກງ. ຫຼັງຈາກນັ້ນກໍຈະຄົນໃຫ້ມັນເຂົ້າກັນ. ເມື່ອຄົນລະອຽດແລ້ວ ພວກເຮົາກໍຈະມາໃສ່ນ້ຳທີ່ເຮົາບັນຈຸໄວ້ ຕຸກລະສອງບ່ວງແກງ. ຫຼັງຈາກນັ້ນກໍປິດຝາໃຫ້ແໜ້ນໆດີ. ຕໍ່ມາພວກເຮົາກໍຈະນຳເອົານ້ຳທີ່ເຮົາຕຽມໃສ່ໄຂ່ທຸກຢ່າງແລ້ວ ເຮົາກໍຈະເອົາໄປ ແລ້ວເຮົາຈະສັ່ນກ່ອນ. ຫຼັງຈາກເຮົາສັ່ນແລ້ວ ພວກເຮົາກໍນຳເອົາຈຳພວກນີ້ໄປຕາກແດດ ເພື່ອໃຫ້ມັນສັງເຄາະແສງ. ແລ້ວເຊິ່ງຈະເປັນຈັ່ງໃດນັ້ນ ຂໍໃຫ້ທຸກທ່ານຕິດຕາມຕອນຕໍ່ໄປ. ຜິດພາດ ຜິດພາດເລີຍ. ອັນນີ້ແມ່ນຜົນການທົດລອງເນາະ ໃນໄລຍະຊຸມປີຜ່ານມາເນາະ ພວກເຮົາໄດ້ໃຫ້ນັກສຶກສາເອົານ້ຳໝັກຈຸລິນຊີສັງເຄາະແສງມາທົດລອງກັບຕົ້ນໄມ້ເນາະ ຫຼາຍໆຊະນິດເນາະ ກໍເຫັນວ່າອອກດອກອອກຜົນດີ. ກະຖັງກໍແມ່ນກະຖັງທີ່ເຂົາເຈົ້າຖິ້ມແລ້ວເນາະ ເປັນກະຖັງນ້ຳສີ ຫຼືວ່າກະຖັງເນີຍທີ່ວ່າເຂົາເຈົ້າໃຊ້ຢູ່ຮ້ານເຂົ້າຈີ່ຫັ້ນເນາະ. ພວກເຮົາກໍໄດ້ໄປຂໍເອົານຳອັນພວກແມ່ຄ້າເນາະ ເອົາມາເພື່ອຈະມາເຮັດກິດຈະກຳດັ່ງກ່າວນີ້ເນາະ ຖືວ່າຫຼາກຫຼາຍ. ຜູ້ໃດສົນໃຈດອກໄມ້ເນາະ ດອກໄມ້ທີ່ນັກສຶກສາພວກເຮົາເຮັດນີ້ກໍເຂົ້າມາສະໜັບສະໜູນໄດ້ເນາະ. ຖັງໜຶ່ງກໍບໍ່ແພງດອກເນາະ ພວກເຮົາຂາຍຖືກໆໃຫ້ ເພື່ອເປັນທຶນຮອນໃນການນຳໃຊ້ຕໍ່ໄປ ກິດຈະກຳຕໍ່ໄປເນາະ. ອັນນີ້ຖືວ່າສວຍສົດງົດງາມເນາະ ສິ່ງແວດລ້ອມສຳຄັນຍິ່ງໃຫຍ່ເພິ່ນວ່າ. ນີ້ແມ່ນໝົດນີ້ເນາະ ພວກເຮົາໄດ້ທົດລອງກັບພືດພວກນີ້ແຫຼະເນາະ. ທົດລອງແບ່ງກັນເປັນຈຸເປັນໜ່ວຍເນາະ ເປັນກຸ່ມ ແລ້ວກະພາກັນມາຫົດເນາະ ຫົດຕົ້ນໄມ້. ແຕ່ດຽວນີ້ພວກເຮົາກໍບໍ່ໄດ້ໃຊ້ທຶນຮອນແລ້ວເນາະ ນຳໃຊ້ຕົ້ນໄມ້ເກົ່າທີ່ນັກສຶກສາລຸ້ນອ້າຍເຂົາຫັ້ນ ນັກສຶກສາລຸ້ນອ້າຍລຸ້ນເອື້ອຍໄດ້ສ້າງໄວ້ ແລະ ລຸ້ນນ້ອງມາກໍແມ່ນໄດ້ນຳໃຊ້ພວກເກົ່ານີ້ ບໍ່ໄດ້ໄປຊື້ມາແລ້ວເນາະ. ຜ່ານມາກໍໄປຊື້ແລ້ວເນາະ ຕົ້ນລະ 10,000 ກີບ. ບັນດາດອກເຂັມດອກຫຍັງທີ່ລາຄາຖືກໆ ຕົ້ນແພງໆນີ້ແມ່ນອາຈານຊື້ມາເອງເນາະ ແລ້ວກໍໃຫ້ນັກສຶກສາໄດ້ມາຄົ້ນຄວ້າທົດລອງເນາະ. ນີ້ ແມ່ນໝົດນີ້ເນາະ ພວກເຮົາໄດ້ນຳໃຊ້ຕົ້ນໄມ້ພວກນີ້ລະໃນການທົດລອງ. ຕິດຕາມຕອນຕໍ່ໄປເນາະ ຈະອັບເດດເປັນໄລຍະໃຫ້ເບິ່ງ. ຂອບໃຈທີ່ກົດໄລກົດແຊ ຕິດຕາມຊົມຄລິບໜ້າ.